ສະບາຍດີພີ່ນ້ອງ, ມາມື້ນີ້ມາກິນຕົ້ມຫອຍພີ່ນ້ອງເອີຍ. ຈານເລໄດ້ຫອຍປັງກັບຫອຍຫອມພີ່ນ້ອງ. ເອົາ ຕົ້ມສອງຫອຍເນາະມື້ນີ້ເນາະ, ຜັກກັບກັບຜັກສະຫຼັດກັບຜັກບົວລະພາ. ມາ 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 ພີ່ນ້ອງຝັ່ງໄທຝັ່ງລາວ ມາແຊບໆນຳກັນເດີ. ເອົາ ຝາກຈັກໜ້ອຍພີ່ນ້ອງ, ກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຈານເລເດີ. ມາ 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 ມາແຊບໆນຳກັນພີ່ນ້ອງເອີຍ. ໜ່ວຍບໍ່ໃຫຍ່ຫຼາຍພີ່ນ້ອງ, ໜ່ວຍປະມານປານກາງ. ຫອຍປັງ. ກຶດດີຂະໜາດ. ນ້ຳແຈ່ວ ແຈ່ວແຊບໆ ແຈ່ວປາແດກພີ່ນ້ອງ. ຫອຍຫອມ. ໃຫ້ມັນອອກເບິດໂຕຢູ່ເນາະພີ່ນ້ອງເອີຍ. ຫອຍປັງ ຫວານໆ ພີ່ນ້ອງ. ອອກມາເບິດຈັ່ງຊີ້ ຄັກສຸດນີ້. ໜ່ວຍບັກໃຫຍ່ພີ່ນ້ອງ, ລົດຊາດມັນໆ ພີ່ນ້ອງ. ແຈ່ວໃສ່ນ້ຳປາແດກຈາດດີຂະໜາດ. ເວົ້າບໍ່ເບິດຊ້ຳ. ຊ່ວງຝົນຕົກອອກມາຫຼາຍພີ່ນ້ອງ ຫອຍຫອມນີ້. ຫົວໃຫຍ່ໆ. ຈ້ຳແຈ່ວສຸດແລ້ວພີ່ນ້ອງ ໂອ້ ຄັກ. ໂອ້ ຂີ້ມັນນີ້ມັນໆ ພີ່ນ້ອງ ກິນເບິດໜ່ວຍເລີຍ. ຫອຍປັງອອກລົດຊາດຫວານໆ ນົວໆ ຫອຍຫອມລະແມ່ນເປັນມັນໆ ພີ່ນ້ອງ ມັນໆ ກອບໆ. ມັນຢູ່ນຳພູເດ້ ຢູ່ນຳລືບກ້ອນຫີນ ຫອຍຫອມນະ. ຝົນຕົກແລ້ວມັນອອກມາຫຼາຍຊ່ວງໜ້າຝົນ. ໜ່ວຍນີ້ ຕຸ້ຍໆ. ນະ. ອອກມາເບິດ. ປີ້ມັນນີ້ແຊບນະພີ່ນ້ອງ. ເຮົາເອົາມາແລ້ວຂັງມັນໄວ້ກ່ອນພີ່ນ້ອງ ຂັງປະໄວ້ປະມານ 2 ມື້ ໃຫ້ມັນຂີ້ອອກກ່ອນ. ເອົາຈຶ່ງມາຕົ້ມກິນ. ອອກບໍ່ເບິດຄັບ. ໂອ້ ຄັກສຸດພີ່ນ້ອງເອີຍ. ແຊບຄືກັນ ແຊບໄປຄົນລະແບບພີ່ນ້ອງ. ໃສ່ກັບແຈ່ວສົ້ມ ໂອ້ ລົງໂຕຄັກຂະໜາດ. ເອົ້າ ຂອບໃຈພີ່ນ້ອງທີ່ຕິດຕາມຮັບຊົມແຕ່ຕົ້ນຈົນຈົບເນາະ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຈານເລເດີ. ດຽວຄລິບໜ້າພໍ້ກັນໃໝ່ພີ່ນ້ອງ.